ສະບາຍດີທຸກຄົນເນາະ ສະບາຍດີເດີ ສະບາຍດີເນາະ. ໃຜທີ່ຕິດຕາມລູກເຂີຍສະໝອງໜ້າຈະຮູ້ເນາະວ່າເຮົາຢູ່ໃສ. ຕອນນີ້ເຮົາຢູ່ທີ່ສະຕູ ສະຕູໂທນີ້ເນາະ ສະຕູໂທນີ້ ສະຕູໄອໂຊ ສະຕູບັກແຫວເນາະ. ຕໍ່ໄປຊິເປັນສະຕູຂອງຕາເຈເນາະ. ມັນຫຼາຍອັນ ຫຼາຍຄົນເນາະ ນີ້ເນາະ ກຳລັງກໍ່ສ້າງໃໝ່ ສະຕູຕາເຈເນາະ ຕ້ອງການຄົນຊ່ວຍເຫຼືອເດີ. ເຫຼັກຫີນປູນຊາຍເນາະ ເຂົ້າໄດ້ເດີເນາະ. ຫຼັງຂອງຫຼັງຄາ ຕາເຈບໍ່ທັນຢູ່ເນາະ ເປັນສະຕູແບັງກ່ອນຕອນນີ້. ຄຸມງານເອງເນາະ ເຮັດທຸກມື້ບໍ່? ເຮັດທຸກມື້ນະ ທຸກມື້ບໍ່? ຫຼັງຈາກຍາຍຈ່ອຍຈົນມີກ້າມນະ. ໂອ້ ໃສ່ກ້າມໂຊ. ໂອ້ ຈົນຈ່ອຍເນາະ ອອກກຳລັງກາຍຫຼາຍເນາະ. ຕອນນີ້ປ້ອມມາເຮັດເພງກັບແຫວເນາະ ມາໃຫ້ແຫວມິກສຽງໃຫ້ເນາະ ມາເບິ່ງນຳແຫວ ແຕ່ວ່າແຫວບໍ່ທັນຢູ່ເນາະ ກໍເລີຍພາມາອັບເດດສະຕູດິໂອຂອງຕາເຈເນາະ ກຽມເຮັດໃໝ່ ຫ້ອງຕາເຈໃໝ່ວ່າຊັ້ນຊະ. ອາດຈະເປັນບ່ອນສຸມຂອງທີມງານເນາະ ບ່ອນໃໝ່. ຊ່າງກະພໍ່ໂທນີ້ເນາະ ເປັນຄົນເຮັດຄືເກົ່າ. ໂນຢູ່ເຮືອນບໍ່ ຫຼືຍ້າຍເຮືອນລະ? ໂນ ເຮືອນເມຍລາວ ຢູ່ເຮືອນເມຍ ແລ້ວ ຢູ່ເຮືອນເມຍປົກກະຕິ ແມ່ນບໍ່? ເຂົາແຕ່ວ່າມື້ດອງຫັ້ນ ມາຈັດຢູ່ນີ້ ມາຢູ່ເຮືອນນີ້ກ່ອນ. ແລ້ວດອງກໍ 3 ວັນກໍກັບ. ກໍໝາເນາະ ໝານີ້ຊື່ອັນນັ້ນ ຊື່ອິນເດຍ ໝາອາຍຸມັນບໍ່ຕ່ຳກວ່າ 8 ປີເນາະ. ຕີກັນຫຼາຍ ຕາແຕກລະ ຕາແຕກລະ. ບໍ່ ຕາມັນໝຸ່ນໝົດ ເຫັນບໍ່? ໂອ້ ປົວໄດ້ ມັນຕິດ ສັກຢາໃຫ້ໄດ້ບາງຢ່າງ ຕິດພະຍາດຊື່ໆ ຕິດເຊື້ອ ໄປຂວດເຂົາ ເຂົາພົບມັນ. ໂອ້ ຂະໜາດເວີຍ ໝາເຮືອນນີ້ ໝາແຣັບເປີ ໝາໃສ່ຄັບ. ໂອ້ ເຂົາປົນມັນເສັ້ນໜຶ່ງແມ່ ເສຍເສັ້ນໜຶ່ງ ແມ່ນບໍ່? ເຂົາລັກໃນຄໍ ໂອ້ຍ ໃສ່ຄໍໝາກໍຍັງເອົາເນາະ ໂພດໂພດດອກ ເສັ້ນທີສອງ. ໂອ້ ເສຍດົນລະ ເສຍຫວ່າງນະ ກ່ອນຄອນເສີດປີໃໝ່. ໂອ້ ໂອ້ ໝາແຣັບເປີເນາະ ຢູ່ກັບແຣັບເປີ ຢູ່ກັບສິລະປິນຕ້ອງເປັນແຣັບເປີເດ້. ໂຢ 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 ຄຳໜຶ່ງກະເຖົ້າ ສອງຄຳກະຍັງເອີ້ນເຖົ້າ ໂຢ ໂຢ ເນາະ ໝາອິນເດຍຕົວນີ້. ເອົາ ດຽວຖ້າແຫວມາເນາະ ດຽວຖ້າແຫວມາແລ້ວເຮົາເຂົ້າໄປເບິ່ງສະຕູນຳກັນ. ເອົາເນາະ ແຫວມາເນາະ ມາແລ້ວກັບ CBR ຄັນໂກ ໂລໂຊບໍ່ເຈົ້າວ່າ. ໂອ້ ໂອ້ ຖ່າຍຄລິບເນາະດຽວນີ້ ຖ່າຍຄລິບແຫຼະ. ໂອ້ 365 ມື້ 365 ຄລິບເຈົ້າ. ໂອ້ ເຮັດຄອນເທັນໃໝ່ ເຖິງບໍ່? ໂຫດບໍ່? ເອົາ ສະຕູເນາະ ຍັງ ອັນນີ້ບໍ່ ອັນນີ້ບ່ອນໂທນີ້ເຮັດວຽກໂຕນີ້ ໂຕນີ້ລະຫັດອີ່ຫຍັງນີ້ເວີຍ ໄຂໃຫ້ແດ່ເນາະ ໂຕຄອມໂທນີ້. ເຮົາກໍແມ່ນ 2 ທິດແລ້ວບໍ່ ບໍ່ໄດ້ມານີ້ ດົນເຕີບແລ້ວເນາະ ຕັ້ງແຕ່ອັນມື້ເອື້ອຍແອນນີ້ມາເນາະ ເຮົາກໍມາຫຼິ້ນນຳແປັບໜຶ່ງ ມາຄາວໜຶ່ງເນາະ. ກໍໄປເບິ່ງ ເພງນີ້ເປັນເພງຮ້ອງກັບ ດຽວຖ້າຟັງຊະເນາະ ດຽວຊິໃຫ້ຟັງວ່າສຽງໃຜ ສຽງໃຜແດ່ເນາະ. ຢ້ຽມເນາະ. ໄປໃສມາ? ອັນລັອກ ໂອ້ ລະບົບອອໂຕເມຕິກເນາະ. ເອົາ ສະຕູກໍຄືເກົ່າເນາະ ບໍ່ມີຫຍັງປ່ຽນປານໃດ ມີແຕ່ເຄື່ອງເສຍ. ເອົາ ວັດໂຊຟາຢູ່ນອກ ຄືບໍ່ມີແນວນັ່ງ? ໂອ້ ບັກແຈັກມັນເອົາໄປນອນ. ໂອ້ ມັນນອນເສື່ອເຈັບຫຼັງ ນອນເສື່ອເຈັບຫຼັງ. ເສື່ອຊື້ໃໝ່ເດ້ ເສື່ອໜຸ່ມໆ ເຈັບຫຼັງ. ມັນບໍ່ຖືກກັບເສື່ອ. ໂອ້ ແປກເນາະ ມັນໜຸ່ມຫຼາຍເນາະ ມັນໜຸ່ມເກີນໄປ ກໍເລີຍມານອນໂຊຟາຄືນ. ນີ້ກໍກີຕາເນາະ ກີຕາລຸ້ນໂຟໂຕເຈນິກ ໂຟໂຕເຈນິກ ອັນນີ້ ໂອ້ຍ ລຸ້ນໃດວະ ຫຼາຍເນາະ ດົນແລ້ວເນາະ ບໍ່ໄດ້ປ່ອຍເພງ. ທີ່ຈິງຫັ້ນແຜນຊິປ່ອຍເພງເດືອນນີ້ເນາະ ວັນທີບໍ່ເກີນທີ 20 ເນາະ ກຳລັງແກະສຽງນີ້ ກະ MV ຫັ້ນຖ່າຍແລ້ວແລ້ວ ຖ່າຍແລ້ວແຕ່ເດືອນກ່ອນລະ ຄຸມຖ່າຍ ແລ້ວກະຢາກປ່ອຍ ປ່ອຍກະ ເພງເຮົາກະຝາກທຸກຄົນເນາະ ຝາກທຸກຄົນໄປຟັງຊ່ອຍກັນແດ່ເດີເນາະ ໃຜທີ່ຕິດຕາມຄລິບນີ້ເນາະ ຕິດຕາມຊ່ອງນີ້ ຝາກໄປຟັງອີກຊ່ອງໜຶ່ງເດີ ຊ່ອງ Big Pom Official ເດີ. ເຮົາເຮັດເພງ ເພງເຕັມມັນຈະລົງຊ່ອງນັ້ນເນາະ ແລະຊ່ອງນີ້ເນາະ ເຮົາຊິໄດ້ເຮັດພິເສດເປັນເພງໝໍຫຼອກໝໍລຳ ເຮົາຊິລົງໃນຊ່ອງນີ້ເດີ ໃຫ້ເຂົ້າກັບຊື່ຊ່ອງ Big Pom Doctor Dance ເນາະ. ເອົາ ໃຜທີ່ຖ້າຕິດຕາມກະກົດຄອມເມັນເດີ ກົດຄອມເມັນໄວ້ຖ້າຟັງ ຖ້າຟັງ ດຽວເຮົາຊິເຮັດເພງໝໍລຳປ່ອຍລົງເນາະ ອາດຈະມີເພງໂຄເວີເພງເກົ່ານັ້ນນີ້ເນາະ. ຖ້າຟັງນຳກັນເດີທຸກຄົນເດີ ເຮົາກະຊິຈັດສັນເວລາເນາະ. ຕອນນີ້ກະເຮັດຫຼາຍໆສິ່ງຫຼາຍໆຢ່າງ ຄອນເທັນນີ້ກະເປັນວຽກອັນໜຶ່ງເຕີບເດ້ນີ້ ເຮັດຄອນເທັນ 365 ມື້ 365 ຄລິບນີ້ ກະບໍ່ແມ່ນງ່າຍເນາະ ແຕ່ລະມື້ຕ້ອງມີແນວລົງນີ້ກະ ຫ້ວຍ ຈັກຕັດຕອກຕັດຕໍ່ເນາະ ຖ່າຍແລ້ວກະຕັດຕໍ່ ຕັດຕໍ່ແລ້ວກະລົງເນາະ. ແຕ່ວ່າກະເປັນໄລຟ໌ສະໄຕງ່າຍໆເນາະ ເຮົາກະຮູ້ສຶກວ່າເຮົາເອັນຈອຍກັບການເຮັດຄລິບແບບນີ້ ມ່ວນ ມ່ວນກວ່າເນາະ ດີກວ່າ ເຮົາກະຕັດຕໍ່ແບບບໍ່ເຖິງຂັ້ນເກັ່ງ ຕ້ອງແບບຢູທູບເບີເບີດັງໆໃຫຍ່ໆເນາະ ກະຕັດຕໍ່ແບບຣຽວໆ ເວົ້າຫຼາຍໆ ອີ່ຫຍັງປະມານນີ້ແຫຼະເນາະ. ກະຢາກໃຫ້ທຸກຄົນຕິດຕາມເຮົາເນາະ ບາງຄລິບກະຊິມີສຽງພາກສຽງຫຍັງເນາະ ກະແລ້ວແຕ່ບັນຍາກາດມັນໄດ້ ບັນຍາກາດມັນເຂົ້າປະມານນີ້ເດີທຸກຄົນເດີ. ດຽວຖ້າເບິ່ງການເຮັດເພງຂອງເຮົາ. ກຳລັງຈູນສຽງເນາະຕອນນີ້ເນາະ. ດຽວຖ້າຟັງ. ໂອເຄນະ. ກັອບປີ້ເລີຍ ຕັດເບິດເນາະ. ໂອເຄເນາະ ຖ້າຟັງຕອນໃສ່ດົນຕອກດົນຕີ. C ໄມ່ເຈີເນາະ. ບໍ່ແລ້ວ C C ນີ້ຫວາ? ໃສ່ຄີຜິດບໍ່ຈັກ ມັນແຫຼະ. ປົກກະຕິຈູນສຽງໃນສະເກວມັນກະຊິຖືກ. ສຽງແຕກໆເນາະ. ເອະ ແມ່ນບໍ່? ເປັນນຳຄອມກໍບໍ່ວະ? ຮະ ບັດເລີ ມັນຊາວກາດມັນບໍ່ ຫຼືເປັນນຳ ກູກໍບໍ່ຮູ້ຄືກັນ ບາງທີມັນມີ ຕັກມາເປັນບາດນະ ແບບເປັນຊາວກາດບໍ່ຈັກ. ຮະ ບໍ່ໄດ້ໃສ່ຫຍັງເລີຍ. ມີຈັກບ່ອນວະ? ບໍ່ໄດ້. ເອົ້າ ໄຟລ໌ສຽງຢາກແຕກເນາະ. ນີ້ບໍ່? ຮະ ຄວາມຮັກກຳລັງຈະຈົບລົງ ນ້ຳຕາກຳລັງຈະໄຫຼລົງ ເປັນບໍ່? ໃຫ້ເຮົາສອງຄົນຕ້ອງແຍກທາງ ຄວາມຮັກກຳລັງຈະຈົບລົງ ນ້ຳຕາກຳລັງຈະໄຫຼລົງ. ນີ້ຄືວ່າຈະແຕກໆເບິດເວີຍ ແມ່ນບໍ່? ອັດໃໝ່ບໍ່? ແມ່ນປະ? ບັນຫາແຫຼະເນາະ ບັນຫາແລ້ວກໍຄືສຽງທີ່ເຮົາອັດມາມັນແຕກ ມາຟັງເບິ່ງຄັກ ມັນ ໄຟລ໌ສຽງມັນແຕກ ບໍ່ຮູ້ມັນເປັນນຳຫຍັງ ອາດຈະແບບຄອມເຮົາມັນມີບັນຫາ ຫຼືວ່າຊາວກາດທີ່ເຮົາໃສ່ມັນມີບັນຫາບໍ່ ຫຼືວ່າເຮົາປັບເກນແຮງເນາະ ມື້ເຮົາອັດ ຫຼືວ່າເຮົາອັດໃກ້ໂພດ ມາຟັງລະອຽດແລ້ວມັນແຕກ ມັນຕ້ອງໄດ້ອັດໃໝ່ ເຊິ່ງການອັດສຽງເປັນອີ່ຫຍັງທີ່ຍາກສຳລັບເຮົາ ມື້ໃດທີ່ແບບນອນບໍ່ອີ່ມອີ່ຫຍັງຈັ່ງຊີ້ນະ ມື້ນີ້ກໍນອນບໍ່ໄດ້ອີ່ມ ໃນຊ່ວງນີ້ແຮງນອນໜ້ອຍ ບໍ່ໄດ້ອັດສອງອັດສຽງ ບໍ່ໄດ້ວອມຄໍມາ ປົກກະຕິມັນກໍຕ້ອງໄດ້ວອມຄໍວອມຄໍເນາະ ເອົ້າ ລອງເບິ່ງຊິ ລອງອັດຢູ່ສະຕູແຫ້ວລອງເບິ່ງເນາະ ຊິເປັນຈັ່ງໃດ ອັດໃໝ່ ຊິໄດ້ບໍ່ ບໍ່ໄດ້ກໍຕ້ອງໄດ້ອັນນີ້ເນາະ. ບອກແລ້ວອັດໃໝ່ຂອງແທ້ ຢ່າອັດໃໝ່ຈີນ. ອໍ ແນະນຳນະ ວອມສຽງຖ້າໂລດ ເປັນຫຍັງ? ຈາກນີ້ຕໍ່ໄປ ໄປ ບໍ່ມີສິ່ງໃດທີ່ຍັງເຫຼືອຢູ່. ໂອ້ ສຽງຍັງເຫຼືອຢູ່. ບໍ່ຮູ້ ຄວາມຮັກຂອງເຮົາຈະຈາກໄປຕອນໃດ. ດຽວເຮົາວອມສຽງກັນເນາະ ກັບບັກໂຊ ກັບ ບັກໂຊ ອັນນີ້ກໍເຮັດນຳ ຕ້ອງວອມສຽງກ່ອນເນາະທຸກຄົນເນາະ ກ່ອນອື່ນມັນຕ້ອງວອມສອກວອມສຽງກ່ອນ. ຍັງຊິປ່ອຍເພງໃໝ່ເນາະ ປິດໄວ້ກ່ອນ. ມາລອງເບິ່ງເນາະ ຊິເປັນຈັ່ງໃດ. ເປົາມັນງາມນະ. ຮະ? ເບິ່ງກະເປົາ. ເອີ ລຸຍ ແນວໃສ່ໃຫ້ມັນເພ ມັນກະເພແລ້ວເວີຍ. ມັນຖືກແດດ ຖືກອີ່ຫຍັງ ຖືກນ້ຳ ຖືກຫຍັງຫຼາຍຕິບໍ? ປະສົບການມັນຫຼາຍ ປະສົບການ. ໄປ ເອົ້າ ດຽວມາລອງອັດກ່ອນເນາະ. ສຽງບໍ່ໄດ້ວອມ ແລ້ວມັນກໍຕິຕັນດັງຢູ່. ອັດສຽງນີ້ຍາກເນາະ ສຳລັບເຮົາ ຍາກ ຍາກກວ່າອັນອື່ນ. ບາງທີມັນກໍບໍ່ໄດ້ຟີລນະ ບາງທີຄືມື້ນີ້ມັນກໍຕັ້ງໃຈມານັ່ງມິກເນາະ ມັນກໍ ມັນຕ້ອງອັດ ອັດໄປ ອັດໄປ ອັດເປັນ 10 ຮອບ ຟີລຈັ່ງມາ. ບາງທີຄັນມັນບໍ່ໄດ້ອີ່ຫຼີ ຄັນສຽງເຮົາແຫບກ່ອນ ມັນກໍຕ້ອງເບຣກເນາະ ມື້ໜ້າຈັ່ງອັດ. ຊິມາອັດລອງເບິ່ງເນາະ ເປັນຈັ່ງໃດ. ຄວາມຮັກກຳລັງຈະຈົບ. ອ້າວ ບໍ່ຕົງຫ້ອງອີກ ເວນກຳ ເວນກຳ. ຄວາມຮັກກຳລັງຈະຈົບລົງ. ມັນບໍ່ໄດ້ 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 ມັນບໍ່ໄດ້. ບໍ່ຢາກຕິດຢູ່ໃນວັງວົນ ທຸກທົນແບບນີ້ອີກຕໍ່ໄປ. ເລີ່ມມາແລ້ວ ເລີ່ມມາແລ້ວ ສູ້ເຂົາ. ໜຶ່ງ ສອງ ສາມ ສີ່. ຄວາມຮັກກຳລັງຈະຈົບລົງ ນ້ຳຕາກຳລັງຈະໄຫຼລົງ ບໍ່ຢາກຕິດຢູ່ໃນວັງວົນ ທຸກທົນແບບນີ້ອີກຕໍ່ໄປ. ເອົາ ອົາ ອັດສຽງກ່ອນເດີ ມັນຊິຍາວ. ໂອ້ ບໍ່ໄດ້ເນາະທຸກຄົນ ຫຼັງຈາກລອງແລ້ວປະມານ 30-40 ນາທີແລ້ວເນາະ ຍັງບໍ່ທັນໄດ້. ດຽວຊິລອງອອກໄປພັກຜ່ອນກ່ອນເນາະ ດຽວຍ່າງອີ່ຫຍັງນັ້ນນີ້ກ່ອນ ເຕີມຟິວກ່ອນຕິເນາະ. ເປັນຊຶມໆຢູ່ເນາະ ມາອັດເພງມັນກໍບໍ່ເຂົ້າກັນແຫຼະ ຈະເປັນຈັ່ງໃດ. ເອົາ ໄປຫາເຕີມຟອກເຕີມຟິວກ່ອນ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ອີ່ຫຼີໃດ໋ ບໍ່ແມ່ນເຮັດເອົາເດ້ ມັນບໍ່ໄດ້. ອັດສຽງມັນຍາກສຳລັບຂ້ອຍເນາະ ຜູ້ອື່ນຄືວ່າງ່າຍ ແຕ່ວ່າຂ້ອຍມັນຍາກ. ໜຶ່ງ ສຽງເຮົາບໍ່ໄດ້ດີຂະໜາດນັ້ນເນາະ ບວກກັບແບບເປັນຫວອກເປັນຫວັດຕື່ມ ແຮງມາເຮັດໃຫ້ມັນຍາກ. ເຮົາກໍພະຍາຍາມຢາກຮ້ອງໃຫ້ມັນດີທີ່ສຸດເນາະ ເພື່ອຈະໄດ້ແບບໃຫ້ມັນມ່ວນທີ່ສຸດເທົ່າທີ່ເຮົາຈະເຮັດໄດ້ວ່າຊັ້ນຊະ. ຄັນຄົນສຽງມ່ວນແທ້ໆເນາະ ກໍອັດເທື່ອດຽວໄດ້ເລີຍກໍມີເນາະ. ເຮົາມັນຍາກ ເຮົາມັນຕ້ອງພະຍາຍາມ ມ່ວນແບບພະຍາຍາມເນາະ. ບາງຄົນບໍ່ຕ້ອງພະຍາຍາມກໍມ່ວນເນາະ ເຮັດຈັ່ງໃດເນາະ. ເຮົາມັນຕ້ອງພະຍາຍາມ ມັນຈັ່ງຊິພໍຟັງ ບໍ່ເຖິງຂັ້ນມ່ວນຫຼາຍ ພໍຟັງໄດ້. ໂອເຄ ຫາເລາະກ່ອນ. ໂອ້ ມື້ນີ້ບໍ່ແລ້ວ ມື້ນີ້ບໍ່ແລ້ວ ສຳນອງມື້ນີ້ ກໍຕ່າງມາຫຼິ້ນ ຕ່າງມາຫຼິ້ນແດ່. ປົກກະຕິກໍຢູ່ແຕ່ຜູ້ດຽວ ຢູ່ສະຕູເຮັດນັ້ນເຮັດນີ້ເນາະ ລະອັດສຽງມັນຂ້ອນຂ້າງໃຊ້ເວລາແດ່. ບາງຄົນນັ້ນອັດແບບ 2-3 ມື້ໄດ້ຈັ່ງໄດ້ເນາະ ອັນນີ້ຄວາມຈິງ. ບາງຈັງຫວະກໍອັດເປັນອາທິດຈຶ່ງແລ້ວເດ້. ມັນມີແບບເຮົາຕ້ອງພະຍາຍາມໃຫ້ມັນໄດ້ດີທີ່ສຸດເທົ່າທີ່ເຮົາເຮັດໄດ້ຫັ້ນແຫຼະ. ຄືເຮົາວ່າແຫຼະ ຄັນແບບ ຄັນຄົນສຽງດີເນາະ ບໍ່ຕ້ອງພະຍາຍາມ ແບບເວົ້າຊື່ໆກໍຍັງມ່ວນ. ເອົ້າ ມຶງສຽງບໍ່ດີ. ເຮົາດີຢູ່ໜ້ອຍໜຶ່ງ ດີຢູ່ໜ້ອຍໜຶ່ງເນາະ. ປະມານນີ້ເນາະທຸກຄົນ. ມື້ນີ້ກໍເປັນມື້ທີ 19 ນີ້ ເປັນໄດ໋ຄອນເທັນເນາະ 19 ມື້ແລ້ວ. ໄດ້ຈັກຄລິບແລ້ວນີ້? 19 ຄລິບ 19 ຄລິບນີ້. ໂອ້ ໂຫດບໍ່? ໂຫດແທ້ ໂຫດກວ່າແຮວ VK ເນາະ. ໂຫດແທ້ ຂອງຊ່ອງແຮວ VK ແລ້ວ ຊ່ວງນີ້ກຳລັງດັງເນາະ. ແທັກແຮວກ່ອນຄລິບນີ້ ມາ ມາ ແທັກກັນເນາະ. ເອົາ FC ແຮວ ຝາກໄປຕິດຕາມມານີ້ເດີ ຝາກມາເບິ່ງດັອກເຕີແດນເດີ. ໂອເຄເດີ ຝາກຕິດຕາມວິກປ້ອມດັອກເຕີແດນແດ່ ເດີນະ ຝາກ. ຊ່ວງນີ້ກໍເນັ້ນໄລຟ໌ສົດເນາະ ຢ່າລືມໄປຊື້ເຄື່ອງຊ່ວຍເດີ. ເຮັດຄອນເທັນເນາະ ຢູທູບ ເພາະບາງທີໄດ້ເງິນແຕ່ງເມຍເນາະ. ເອົ້າ ຝາກຕິດຕາມເນາະ ເພງຄືເກົ່າເນາະ. ຄື ມຶງຄືບໍ່ເຮັດຊາເລັນຫາເງິນແຕ່ງເມຍຊີ້ນະ? ຫາເງິນແຕ່ງເມຍບໍ່? ເນາະ ຫາຈະໄດ້ບັດນີ້ ຫາທຸກຢ່າງເນາະ. ເຮັດເລີຍແຫຼະ. ມັນບໍ່ອຶດດອກເນາະ ເຮົາສັນຫາຢູ່ແລ້ວ. EP ແລກ ດຽວກູພາເຮັດ. ໂອເຄ ປຸ້ນທະນາຄານ. ທຸຍ ເວົ້າໄປເຂົາຈັບເນາະ. ຈົກໆເນາະ ເວົ້າຫຼິ້ນ. ເອົ້າ ຄລິບນີ້ປິດສ່ຳນີ້ເນາະ ດຽວຄລິບໜ້າເຈີກັນ ເຮົາເຮັດຫຍັງຊິຖ່າຍໃຫ້ເບິ່ງເດີ. ຂອບໃຈຄົນທີ່ເບິ່ງເດີ ແລ້ວກໍຢ່າລືມກົດຕິດຕາມ ກົດໄລ ກົດຄອມເມັນໃຫ້ເຮົາແດ່ເດີ. ຊັບພອດເຮົາສ່ຳນີ້ ເຮົາດີໃຈແລ້ວ. ຂອບໃຈເດີ ບາຍບາຍ.